ໃສ່ດີກວ່າ. ງາມບໍ່ຈ້ະ? ສະບາຍດີເດີ. ໝໍເດີ. ສະບາຍດີ FC. ສະບາຍດີຈ້າ. ມື້ນີ້ຢູ່ໃນຊ່ອງບ່າວຈ່ອຍເຊໂປນ ພີ່ນ້ອງ. ມາອັບເດດນ້ອງໃຈກ່ອນ ມາຖາມຄວາມຮູ້ສຶກກ່ອນ ພີ່ນ້ອງ ຫຼັງຈາກທີ່ມາແຕ່ໄປຫຼິ້ນ ໄປທ່ຽວງານບຸນບັ້ງໄຟ ເປັນຈັ່ງໃດຄວາມຮູ້ສຶກ? ໂທລະສັບແຕກ ຮູ້ສຶກບໍ່ມ່ວນເລີຍ ມື້ເຮືອນກະບໍ່ມ່ວນ. ເປັນໃດ ໂທລະສັບເປັນຫຍັງ? ນີ້ມັນກົດເອງອັນນີ້ນະ. ໜ້າຈໍມັນແຕກ ຫຼືໄອ້ກັນແຕກມັນ? ບໍ່ຮູ້ແຫຼະ. ມັນຫຼິ້ນເອງ. ແຕ່ເງິນໝົດແລ້ວ. ລໍຖ້າເດືອນໃໝ່ອີກ ເດືອນໃໝ່ອີກບາດນີ້. ໂທລະສັບມີບັນຫາ ໂທລະສັບເບິ່ງ ບໍ່ຕ້ອງກົດໜ້າຈໍມັນເບິ່ງ. ມັນຫຼິ້ນເອງເນາະ. ມັນເປັນຫຍັງລະບາດນີ້? ເປັນນຳໜ້າຈໍ ຫຼືເປັນນຳ ຕົກ ຂ້ອຍຊື້ເຄື່ອງລະຕົກ. ຖືບໍ່ດີ. ເຮັດໄດ້ຈັ່ງໃດ? ບໍ່ມີເງິນແປງ. ແລ້ວ ມາລະໝູ່ວ່າແປງໂທລະສັບເຈົ້າປະມານ 500,000 ພວກຂ້ອຍຫັ້ນເງິນຍັງໝົດແລ້ວ ໝົດລິດແລ້ວເງິນ. ໄປຊັອບຈົນໝົດເລີຍ. ມ່ວນບໍ່ ຫຼິ້ນບຸນບັ້ງໄຟ? ມ່ວນ. ໄດ້ໄປເລາະບຸນບາດນີ້ ໄດ້ມີໂອກາດໄດ້ໄປເລາະບຸນຢູ່ບໍ່ ຫຼືວ່າບໍ່ຄ່ອຍໄດ້ໄປ? ແຕ່ກ່ອນໃດ໋. ແຕ່ກ່ອນນະ. ບຸນບັ້ງໄຟເທື່ອດຽວນີ້ທີ່ໄປ ເທບພອນໄຊສອງເທື່ອແລ້ວ. ອັນນີ້ຖືວ່າມ່ວນເນາະ ໄປພົບກັບໝູ່ຫຼາຍຄົນ ພີ່ນ້ອງເອີຍ. ຂໍ້ດີຂອງເພິ່ນຄືເຂົ້າກັນກັບໝູ່ໄດ້ດີ ເຂົ້າກັນກັບໝູ່ໄດ້ດີ ເຂົ້າກັບຜູ້ນັ້ນຜູ້ນີ້ໄດ້ເບິດ ພີ່ນ້ອງເອີຍ. ໄປກັບນ້ອງແພັດตี้ກໍສະບາຍ ໄປກັບໝູ່ນ້ອງແພັດตี้ກໍສະບາຍ ກໍງ່າຍເນາະ ໄປສະບາຍ ມ່ວນເນາະ. ໂດຍ ພົບໝູ່ຫຼາຍຄົນ. ເອົາ ມື້ໜ້າມີໂອກາດຈັ່ງອອກໄປອີກ ມັນດົນໄປເທື່ອນະ. ໄປນອນຈັກຄືນ? ນອນສອງຄືນເລີຍເນາະ. ມາພີ້ ມາອັນນີ້ກ່ອນ. ມື້ນີ້ມາແວ່ນ້ອງເພິ່ນ ພີ່ນ້ອງ ແລ້ວກໍອັບລົງຊ່ອງເຮົາ ບໍ່ໄດ້ລົງດົນແລ້ວເດ້ ຢ້ານ FC ເພິ່ນຄິດຮອດເດ້ ບໍ່ໄດ້ລົງຊ່ອງອັນບ່າວຈ່ອຍເຊໂປນ. ກະຄລິບກໍບໍ່ຄ່ອຍໄດ້ຫຼາຍເດີ ເມືອບ້ານເມືອພຸ້ນເດີ. ຮູ້ສຶກວ່າອາຍ ຢາກອາຍຄົນຫຼາຍບໍ່? ຮູ້ສຶກວ່າມັນບໍ່ເປັນໂຕຂອງຕົວເຮົາເນາະ. ເຮົາບັດເຄີຍຢູ່ໃນອັນຊົນນະບົດນະ ຖ່າຍຄລິບແບບຄົນສອງຄົນສາມຄົນ ແຕ່ໄປຢືນຢູ່ໃນກາງ ຄົນບັກຫຼາຍໆ ຄົນຊຸມຊົນຫຼາຍໆ ນ້ອງເພິ່ນຈະບໍ່ຄ່ອຍໄດ້ຕາມ ແບບວ່າອາຍຫັ້ນນະວ່າພີ່ນ້ອງ ເຂີນໆ ຄົນສາຍຕາຄົນແນມຫຼາຍເນາະ. ຄົນໃນງານບຸນຫຼາຍ. ລົດຜູ້ໃດອີກ? ໂອ້ຍ ໄປຂັບແຖວອື່ນກໍບໍ່ເນາະ. ສຽງລົດໄກມັນວັນ ມັນວັນຢູ່ເນາະ. ເພິ່ນ ນ້ອງໃຈເພິ່ນວ່າເຂີນ ຢາກເຂີນກ້ອງໜ້ອຍໜຶ່ງ ໃຫ້ເພິ່ນຈັບເອງກະບໍ່ຄ່ອຍໄດ້ ເລີຍບໍ່ມີຄລິບລົງຢູທູບເລີຍ. ບໍ່ມີເລີຍ. ບອກໃຫ້ຈັບກ້ອງແລ້ວໄປຖ່າຍທ່ຽວຣີວິວງານພ້ອມ. ແຕ່ວ່າ ຖືວ່າໄປທ່ຽວຊະເນາະ ເອົາງານໜ້ອຍໜຶ່ງ. ແຕ່ແຜນອ້າຍລະແມ່ນ ແຕ່ຊຸມອ້າຍນະໄປທ່ຽວພ້ອມ ແລ້ວຕ້ອງໄດ້ວຽກພ້ອມ ຢູ່ນຳກັນ ຄູນສອງ ເຂົ້າໃຈບໍ່? ໜຶ່ງໄດ້ທ່ຽວ ສອງໄດ້ງານ. ເພາະໂຕມີອັນນັ້ນລົງເດ້ ມີຊ່ອງລົງກະລົງຊ່ອງກະໄດ້ເງິນໂຕເອງ ບໍ່ວ່າຈະເປັນທາງໂຊຊຽວແບບໃດ ລົງໄດ້ເບິດ. ແຕ່ວ່າເຮົາຕ້ອງກ້າສະແດງອອກແລ້ວ ຕ້ອງກ້າ. ເຫັນວ່າມີ FC ມາຄອມເມັນ ໂອ້ ເຫັນຕົວຈິງນ້ອງໃຈງາມອີ່ຫຼີ. ຢູ່ໃສ? ເຂົາມາເມັ້ນໃນຊ່ອງນັ້ນແຫຼະ ໃນຊ່ອງຢູທູບ ຊ່ອງອັນ ຫຼາຍຄົນເດ້ວ່າ ມາເວົ້າກັບ ແຕ່ເຂົາຍັງບໍ່ໄດ້ມາທັກ ເຂົາກໍແນມເບິ່ງເດ້. ບໍ່ ແນມຢູ່ພຸ້ນ ຕັ້ງໃຈວ່າ ລາວເຊັດມາວ່າຂີ້ຄຸຍແທ້ ຕົວຈິງຄືຂີ້ຄຸຍ. ຂ້ອຍກໍຄົນຢ້ານແດ່ ກໍເລີຍບໍ່ໄດ້ເວົ້ານຳ FC. FC ເພິ່ນເຫັນຕົວຈິງເດ້ເນາະ. ຄົນເດັກນ້ອຍແມ່ກໍແນມ ຂ້ອຍບໍ່ຢາກໃຫ້ຄົນແນມແຫຼະ. ເອົ້າ ເຮົາເປັນຄົນດັງເດ້. ບໍ່. ເຮົາເປັນຄົນໃນໂຊຊຽວວ່າຊັ້ນຊະ. ຂ້ອຍຢ້ານຄົນກະແນມ ເຂົາວ່າແນມຂ້ອຍເຮັດຫຍັງ ຂ້ອຍກໍຄົນຄືກັນ. ແລະ ຊິຢ້ານໆເນາະ. ໂດຍ. ໝູ່ຂ້ອຍວ່າ ເຂົາແນມເຈົ້າ ຄົນເຄີຍມາຖ່າຍວ່ານີ້. ເຂົາເຫັນໃນໂຊຊຽວເດ້ ເຂົາກໍ ໂອ້ ອັນນີ້ບໍ່ນ້ອງໃຈເນາະ. ເຂົາ ອັນນີ້ບໍ່ນ້ອງໃຈ ໃນເພຈເຂົາເຈົ້າກໍມາເມັ້ນຢູ່ວ່າ ເຫັນບໍ່ ຄອມເມັນນະ ເຂົາກໍມາເມັ້ນນະ ໂອ້ ນ້ອງໃຈຕົວຈິງງາມ ຕົວຈິງ ເຫັນຄູ່ກັບນ້ອງແພັດຕີ້ ໄປເມັ້ນໃນຊ່ອງອ້າຍດອກ ເຂົາໄປເມັ້ນໃນເພຈອ້າຍ. ກໍເລີຍວ່າຖາມ ບໍ່ໄດ້ທັກນ້ອງເພິ່ນບໍ່? ເຂົາເຈົ້າກໍເຫັນເຮົາຖ່າຍເດ້ ເຂົາກໍເກງໃຈ. ອັນນີ້ແຫຼະພີ່ນ້ອງເອີຍ ກໍນ້ອງໃຈສຳລັບຍັງຕ້ອງຈູນອີກກັນອີກຫຼາຍເຕີບ ໃຫ້ລາວເຮັດເອງຫັ້ນນະພີ່ນ້ອງ. ແບບວ່າໃຫ້ລາວເຮັດເອງ ແລ້ວຕ້ອງໄດ້ຈູນກັນດົນອີກ ເພາະວ່າລາວເອງກະດຳເນີນຄລິບບໍ່ຢາກເປັນປານໃດ. ຄັນມີໝູ່ມີຄູ່ແລ້ວ ແບບໄປປ່າປານນັ້ນ ລາວຖະໜັດກວ່າ. ໂດຍ. ບໍ່ບອກກໍໄດ້ເນາະ ຫາຢູ່ຫາກິນນະງ່າຍກວ່າ. ແຕ່ໄປຢູ່ເມືອງບໍ່ຖະໜັດ ຢ້ານຄົນ ຂ້ອຍລະຄືໄປປ່າ. ຄັນສົມມຸດວ່າເຮົາໄປສະຫວັນນີ້ຊະ ໄປງານບຸນຊ່ວງເຮືອສະຫວັນນີ້ກໍເຕັກແລ້ວ ຄົນແຮ່ງຫຼາຍແລ້ວ. ບໍ່ ຢູ່ພຸ້ນເຂົາບໍ່ຮູ້ຈັກຫຼາຍ. ອໍ ເຮົາຊິບໍ່ອາຍອີກເນາະ. ອ້າວ ໄປແນວນັ້ນອີກ. ຢູ່ນີ້ຄົນບັກຫຼາຍໆ ຄົນຮູ້ຈັກ. ມາປິ່ນນະພີ່ ມາປິ່ນໜ້າ ຄົນຫຼາຍໆ ເພິ່ນວ່າຄົນຫຼາຍແຫຼະ ເຮົາຄົນຮູ້ຈັກກັນແຮ່ງດີ. ແຕ່ນ້ອງໃຈເພິ່ນບໍ່ຊິນກັບການມີຄົນຮູ້ຈັກເດີ. ຂ້ອຍກໍບໍ່ຮູ້ວ່າ ຂ້ອຍບໍ່ຢາກໃຫ້ຄົນແນມ ເພາະວ່າ ອໍ ບໍ່ຢາກຄົນແນມ. ແຕ່ຂ້ອຍຢູ່ແຕ່ເຮືອນເອື້ອຍນັ້ນ ມາແຕ່ເຮືອນແມ່ເຖົ້າ ແລ້ວກໍຢູ່ເຮືອນເອື້ອຍ ພັງຢູ່ເຮືອນເອື້ອຍກິນເບຍອີກ. ແຕ່ວ່າ ຄົນຫຼາຍ ຄົນໄປເລາະບົນ ແຕ່ຂ້ອຍໄປເລາະແຄມທາງກັບໝູ່. ເພິ່ນນະຈັກພາກັນໄປໃສກັບໝູ່ ໄດ້ໝູ່ໃໝ່ແລ້ວກໍເລາະໆແລະໆເທົ່ານັ້ນແຫຼະພີ່ນ້ອງ. ໝູ່ໃໝ່ກະນ້ອງ ໝູ່ຂອງນ້ອງແພັດຕີ້ຫັ້ນລະ. ມີແຕ່ຄົນອັດທະຍາໄສດີເນາະ ເຂົ້າກັນງ່າຍ. ນ້ອງແຕ່ງຕາເວັນກະຫຼິ້ນນຳລາວ ໝົດມື້ແລ້ວ. ຄົນມາເບິ່ງບັ້ງໄຟ ແຕ່ຂ້ອຍສາມຄົນ ສີ່ຄົນມາໄປອາເມຊອນ. ໄປອາເມຊອນພຸ້ນນະ. ໂອ້ໂຫ ກາແຟອາເມຊອນ. ໂດຍ. ໄດ້ກິນຢູ່ບໍ່? ກິນກາແຟຫຼືກິນຫຍັງ? ສັ່ງຫຍັງກິນ? ກິນນ້ຳຊາຂຽວ. ຊາຂຽວ. ເປັນຈັ່ງໃດ ລົດຊາດແຊບບໍ່? ແຊບ. ຈອກເທົ່າໃດລະບາດນີ້? 40. 40. 45 ພັນ. ປະມານ 60 ບາດພີ່ນ້ອງ. ຊາຂຽວແກ້ວໜຶ່ງ 60 ບາດ ຢູ່ອາເມຊອນ ອາເມຊອນສາຂາ ຢູ່ບ້ານບ່າວຈ່ອຍພີ່ນ້ອງ. ກະມາກະໃຫ້ນ້ອງເພິ່ນໄປພົບໝູ່ ໄປຫຼິ້ນສ້າງໝູ່ສ້າງຫຍັງໃໝ່ຫັ້ນນະພີ່ນ້ອງ. ແຕ່ວ່າບໍ່ໄດ້ຄລິບ ບອກວ່າເອົາກ້ອງໄປບໍ່ວະ? ຄົນບໍ່ຫຼາຍຢູ່ອາເມຊອນ. ແຮງບໍ່ກ້າແລ້ວເນາະ. ໂດຍ. ໂອ້ຍ. ຄົນອາເມຊອນເຂົາກໍເວົ້າ ຄົນຢູ່ບ້ານອ້າຍເຂົາກໍເວົ້າວ່າ ນີ້ບໍ່ຄົນດັງ ເຂົາມີຕົວຈິງ ເຫັນຕົວຈິງງາມແທ້ລະວະ. ໂອ້ ເຂົາທັກຢູ່ຫັ້ນບໍ່? ໂດຍ. ເຂົາວ່າຂ້ອຍນີ້ແຫຼະ. ບໍ່ແມ່ນຄົນດັງ ແຕ່ຄົນຢູ່ໃນໂຊຊຽວ ອັນນີ້ບອກເຂົາໄປ ນ້ອງກໍຄົນທຳມະດານີ້ແຫຼະ. ໂດຍ. ເຫັນແລ້ວຂ້ອຍຈຶ່ງບໍ່ຢາກ ຄົນທັກແລ້ວບໍ່ຢາກເວົ້າ. ເອົາ ຄົນທັກ ຄົນຮູ້ຈັກເຮົາແລ້ວ ບັດນີ້ແຮງດີແຫຼະ. ເອີ ນີ້ເດີ ນ້ອງໃຈເດີ ນີ້ ຂ້ອຍບໍ່ຢາກເວົ້າ ອາຍຄົນ. ເຫັນ FC ແຮງຢ້ານເຂົາ ແຮງອາຍເຂົາເນາະ. ຢ້ານເຂົາວ່າຕົວຈິງບໍ່ງາມ. ກະ ໂອ້ ຄົນເຮົາຊິໃຫ້ສົມບູນຕະຫຼອດກໍບໍ່ໄດ້ແລ້ວເນາະ ມີມຸມງາມມຸມບໍ່ງາມຫັ້ນແຫຼະ. ບອກເຂົາ FC ກະເຫັນຜູ້ໃດທັກກະ ເອີ ນີ້ແຫຼະນ້ອງໃຈວ່ານີ້ ນ້ອງໃຈ ນ້ອງໃຈນີ້ແຫຼະນີ້ພີ່ນ້ອງວ່ານະ. ເຫັນບໍ່ນະ ກ້ອງເຫັນບໍ່ຕົວເອງ? ເຫັນ. ໃຫ້ເຂົາ ນັ້ນໂລດ ເວລາເຂົາທັກເຮົາກໍຕອບເຂົາ ນ້ອງໃຈ ໂດຍ ແມ່ນແລ້ວນ້ອງໃຈນີ້ນະ. ງາມຂີ້ລ້າຍກະຢ່າ ເຂົາເຫັນຕົວຈິງເຮົາ ເຮົາກໍແຕ່ງໂຕໄປຢູ່ແລ້ວ. ຢ້ານເຂົາວ່າໃນຮູບຄືງາມ ຕົວຈິງບໍ່ງາມ. ອໍ ບໍ່ ບໍ່ ແຕ່ເຂົາບໍ່ໄດ້ເວົ້າ. ບໍ່ມີໃຜເວົ້າດອກ ເຂົາມາເມັ້ນໃນເພຈອ້າຍນີ້ ໂອ້ ເຂົາວ່າ ເຮົາຕົງປົກຢູ່. ຄັນເຮົາໃສ່ຟິວເຕີເຫັນມັນບໍ່ຕົງເຫັນ. ນີ້ເຮົາໃສ່ກ້ອງສົດໂລດ. ອັນນີ້ກໍຕົງປົກຢູ່ເນາະ. ເຂົາມາເມັ້ນນະ ໂອ້ ເຫັນນ້ອງແພັດຕີ້ກັບນ້ອງໃຈຢູ່ວ່າ ໂອ້ ຕົວຈິງງາມເດີ ເຂົາມາເມັ້ນໃສ່ເພຈອ້າຍ ອ້າຍກໍເອົາລົງເດ້. ລາວເຫັນຢູ່ບຸນພຸ້ນ. ລາວເຫັນຢູ່ບຸນ. ຄັນເຮົາໄປງານຫຼາຍໆ ແຮງຊິ ຄັນເຮົາໄປບຸນງານເຊໂປນ ງານຫຍັງນີ້ ແຮງຊິມີຄົນເຫັນເຮົາຫຼາຍ. ຕາຍ ຕາຍ ຕາຍ. ເພິ່ນເຮັດຫຍັງ? ແກະເອື້ອນ. ເພິ່ນມາຕັດແມ່ນບໍ່? ຕັດເຫຼັກຕັດນັ້ນບໍ່? ໂອ້ ເຮືອນຊ່າງນີ້ມີໝົດພີ່ນ້ອງເອີຍ. ຢູ່ເຮືອນຊ່າງນີ້ກໍມີໝົດແຫຼະ. ມື້ນີ້ມາແຕ່ພຸ້ນແຫຼະ ພັກຜ່ອນເນາະ ບໍ່ໄດ້ໄປທາງໃດເນາະ. ຫຍ້າກໍຍັງບໍ່ໄດ້. ມື້ອື່ນຊິໄປ ໄປສົ່ງແຮງເຂົາ. ເຮັດຫຍັງ? ເສຍຫຍ້າ. ເອົາແຮງຊະບໍ່? ຜູ້ໃດໄປ? ຕອນນັ້ນແມ່ເອົາແຮງ ຂ້ອຍກໍໄປສົ່ງກັບແມ່. ໄປສົ່ງແຮງບໍ່ມື້ອື່ນນີ້? ກໍໄປສົ່ງແຮງແລ້ວບໍ່ໄດ້ເຂົ້າມາ ຄັນວ່າໄປສົ່ງແຮງ. ເບິ່ງຕົວຈິງ ແລ້ວຈະປຶກສາເອື້ອຍເຈົ້າອີກເທື່ອໜຶ່ງ ເຮົາຈະປຶກສາກັນອີກເທື່ອໜຶ່ງວ່າໄດ້ໃດ. ມື້ໃດໃສ່ເມືອບ້ານເອື້ອຍ ຍັງບໍ່ໄດ້ເມືອບໍ່? ມັນຊິບໍ່ຍາກບໍ່? ຝົນຕົກທາງຍາກເດີ. ຄັນຝົນຕົກກໍບໍ່ໄດ້ມາ. ອ້າວ ບັດນີ້ຕັ້ງໃຈເຮັດຄລິບອີກ ຈັ່ງໄດ້ເງິນ ໂຮມເງິນໃໝ່ອີກ. ລາຍໄດ້ກໍຫັກຄ່າໃຊ້ຈ່າຍກໍມາແບ່ງໃຫ້ທາງເພຈນັ້ນແຫຼະພີ່ນ້ອງ ເປັນຫຼັກ. ກະຢູທູບນ້ອງໃຈເພິ່ນກໍປະມານໜຶ່ງເນາະ. ດຽວຊິໃຫ້ພະຍາຍາມເຮັດ ໃຈນີ້ຢາກປະກ້ອງໃຫ້ເຮັດເອງ ແຕ່ວ່າຄືຊິບໍ່ໄດ້ດອກ. ຢາກໃຫ້ໄປຖ່າຍເອງ ກໍຢ້ານບໍ່ຮູ້ວ່າມຸມກ້ອງແບບໃດ ແລ້ວກໍແບັດໝົດແບບໃດ ເວລາຈໍເວລາຫຍັງອີກ ໂອ້ ຍັງຫຼາຍ ຈູນກັນຫຼາຍ. ຄັນຮູ້ເລື່ອງແບບນີ້ນີ້ ປະກ້ອງໄວ້ໃຫ້ ແລ້ວກໍໄປຖ່າຍເອງ ໃຊ້ຊີວິດປະຈຳວັນຂອງເຈົ້າເອງ ກໍຊິດີເອງ ໄດ້ເອງ. ບາງເທື່ອລາຍໄດ້ມັນກໍຊ່ອຍກັນຫຼາຍທາງ ມັນກໍໄດ້ຕື່ມ. ເພິ່ນຢາກໄດ້ລົດຈັກເດ້ພີ່ນ້ອງ ເປັນປີພຸ້ນແຫຼະໂຮມເງິນ ເດືອນລະລ້ານ ເດືອນລະລ້ານ. ຈັກໜ້ອຍເດືອນນີ້ຊິມານີ້ກໍໄປແປງໂທລະສັບອີກ ເບິດອີກ. ບໍ່ໄດ້ດອກ. ໄດ້ ແຕ່ວ່າຢ່າຟ້າວໝົດຫວັງ. ຄັນຕັ້ງໃຈເຮັດນີ້ນະໄດ້ນະ. ອາດຊິເມື່ອຍແດ່ຫັ້ນແຫຼະ. ຄັນບໍ່ເຮັດບໍ່ເມື່ອຍລະ ຄືວ່າແຫຼະ ມັນຕ້ອງສູ້ໄດ໋ນ້ອງໃຈເອີຍ. ຄັນເຮົາໄດ້ ບໍ່ຖືວ່າ ຄືເງິນເດືອນກໍວ່າຊິບໍ່ໄດ້ແລ້ວ ຄັນເຮົາໄດ້ກະຄືວ່າແປັບດຽວແທ້ດອກ ໄດ້. ເດືອນທີ່ເຮົາເຮັດກັນນີ້ຍັງທັນໄດ້ອອກເລີຍ. ເດືອນທີ່ເຮົາກຳລັງໄປບ້ານໜອງຄອງໄປນີ້ຍັງທັນໄດ້ອອກ. ຜົມໄປອອກເດືອນໜ້າ ໄປອອກເດືອນ 7 ວັນທີ 25 ເດືອນ 7 ມັນໄປອອກພຸ້ນລະ. ບັດເຮົາເດືອນ 7 ມັນເອົາເດືອນ 8 ມັນຂ້າມໄປ ບັດນີ້ຄືບິນຄ່າໄຟຫັ້ນລະ. ແນວນັ້ນລະ. ເອົາ ປະມານນີ້ແຫຼະພີ່ນ້ອງ ຢູ່ກັບນ້ອງໃຈ ປະມານນີ້. ໂອເຄ ບາຍບາຍ ສະບາຍດີ. ສະບາຍດີເດີ. ເອົາລົງຊ່ອງ ຢ້ານ FC ລືມເດ້.